ສະບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ທຸກຄົນທຸກຄົນ. ມື້ນີ້ບ່າວສຸກອອກມາປັ່ນຈັກກະຍານພີ່ນ້ອງ ຫຼືວ່າຂີ່ລົດຖີບເນາະ ມາອອກກຳລັງກາຍພີ່ນ້ອງເອີຍ. ຊິປັ່ນໄປຕັດຜົມກ່ອນ ເພາະວ່າມື້ອື່ນເຮົາຊິເດີນທາງໄກພີ່ນ້ອງ. ມື້ອື່ນເຮົາຊິໄປແຂວງສະຫວັນນະເຂດພີ່ນ້ອງ ບ້ານດົງເຫັນ ເມືອງອາດສະພອນ ແຂວງສະຫວັນນະເຂດເນາະ ໄປບ້ານສາວອາລິຕະພີ່ນ້ອງ ເພິ່ນຊວນໄປຫຼິ້ນບຸນບັ້ງໄຟພີ່ນ້ອງ. ທຳອິດກໍວ່າຊິບໍ່ໄປດອກ ເພາະວ່າມື້ອື່ນນະ ມັນຊິເປັນມື້ດຽວກັບບຸນບ້ານນາຂາມນະ ບ້ານໜອງຂະໜັນ ເປັນບຸນສົງພະຖ້ຳເນາະ. ແຕ່ວ່າອາລິຕະຫັ້ນຊວນໄປ ວ່າຢາກໃຫ້ໄປຫັ້ນນະ ໄປຫຼິ້ນບຸນບັ້ງໄຟ ແລ້ວກະຊິມີສາວຕີບໄປນຳແດ່ ກໍເລີຍວ່າ ສາວຕີບບໍ່ທັນເຄີຍໄປສະຫວັນນະເຂດຫັ້ນນະ ກໍເລີຍວ່າຊິພາສາວຕີບໄປ ພໍໄດ້ໄປເຮັດຄອນເທັນເນາະ. ຊິພາສາວຕີບໄປເຮັດຄອນເທັນກ່ອນ ເພາະວ່າມັນຈັ່ງຊິມີຄົນເບິ່ງຫຼາຍຫັ້ນນະ ຄິດວ່າຄົນໜ້າຈະເບິ່ງຫຼາຍ ຖ້າໄປຖ່າຍຢູ່ພຸ້ນ. ໄປ ດຽວເຮົາຂີ່ລົດອອກໄປຕັດຜົມກ່ອນພີ່ນ້ອງ ປະມານ 15 ກິໂລນີ້ແຫຼະ. ປັ່ນຈັກກະຍານໄປເນາະ ເປັນທາງອອກກຳລັງກາຍເນາະ. ນ້ຳໜັກກະລົງຈາກ 80 ຍັງເຫຼືອ 73 ແຫຼະພີ່ນ້ອງເອີຍ ບ່າວສຸກກໍໄດ້. ກໍຖືຝົນຕົກສອງສາມມື້ພີ່ນ້ອງ ນ້ຳເຕັມເລີຍເນາະ ໃບບັກຂາມກໍເລີ່ມປົ່ງລະ. ມື້ອື່ນເຮົາເດີນທາງໄປສະຫວັນນະເຂດນີ້ ນັ່ງມໍເຕີໄຊໄປເລີຍພີ່ນ້ອງ ຊ້ອນມໍເຕີໄຊໄປ ໂອ້ ຕິໂຕ 300 ຫຼັກພຸ້ນແຫຼະພີ່ນ້ອງ 300 ກິໂລ ໄກເຕີບເລີຍ ຊິບອກໃຫ້ ມື້ອື່ນນີ້. ຈັ່ງວ່າສອງຈິດສອງໃຈເນາະ. ອອກມາປັ່ນຢູ່ນອກທາງພີ່ນ້ອງ ມັນຈັ່ງຊິປັ່ນໄດ້ໄກເນາະ ແຕ່ວ່າສຽວເລື່ອງລົດໃຫຍ່ເລີຍ. ໂອ້ ໂອ້ ມາແຕ່ໃສນໍ? ສຽວເລື່ອງລົດໃຫຍ່ແດ່ຈັກໜ່ອຍ. ໄປປັ່ນໄປເບື້ອງນັ້ນໆພຸ້ນລະ ໄປຫາຕັດຜົມ. ກະປັ່ນໄປປັ່ນກັບກະປະມານ 20 ປາຍກິໂລ 30 ພຸ້ນລະ. ຮອດຮ້ານຕັດຜົມແລ້ວພີ່ນ້ອງ ຈະຮ້ານປິດບໍ່ຈັກ. ເອີຍ ເປີດຢູ່. ມາຕັດຮ້ານເກົ່າຮ້ານເດີມເນາະ ນີ້ຮ້ານນີ້ເລີຍ. ຮອດຮ້ານຕັດຜົມແລ້ວ ເອົາຊິມາຕັດເອົາທາງຂ້າງອອກ ເພາະວ່າມັນ ອັນນີ້ເດ້ ມັນຍາວອອກແລ້ວ. ຄືຈະວ່າຍາວໄວໄວ ຜົມມື້ນີ້ ຕັດຫວ່າງປີໃໝ່ ປີໃໝ່ເນາະ. ເອີ ມາຕັດຫວ່າງວັນທີເທົ່າໃດວະ 13 12. ປີໃໝ່ນີ້ໄປຫຼິ້ນຢູ່ໃສ? ຢູ່ເຊຄືກັນບໍ່? ປີໃໝ່ເນາະ ຢູ່ເຊມັນບໍ່ມ່ວນນະ. ໄປບຸດໃດ? ບຸດຫຼັກສອງ ບຸດນີ້ນະ ເບຍລາວ ບຸດຂ້າງສະໜາມກິລາຫັ້ນລະວະ. ໂອ້ ປິດໄວ້ 11 ໂມງ ວ່າໃຫ້ຕ້ອງປິດ. ແມ່ນ ບໍ່ຄືກິນຢູ່ບ້ານ ຢູ່ບ້ານນີ້ຊ້ຳຊິກິນເນາະ. ຢູ່ບ້ານນີ້ມັນກິນຕໍ່ ຢູ່ບ້ານມັນກິນຫວານມາກ. ແມ່ນ ຕັດແລ້ວແລ້ວເນາະພີ່ນ້ອງ ເຮົາຊິກັບບ້ານແລ້ວບັດນີ້ພີ່ນ້ອງເອີຍ. ມານີ້ 10 ກິໂລ ກັບອີກ 10 ກິໂລເນາະ ປະມານ 20 ກິໂລ ໄປກັບ. ໄປ ມື້ອື່ນຊິໄປສະຫວັນນະເຂດ. ໂອ້ ພີ່ນ້ອງເອີຍ ກວ່າຊິຮອດສະຫວັນນະເຂດນີ້ ຄືຊິປວດເບິດກົ້ນ. ຮອດສະຫວັນນະເຂດບໍ່ພໍແຫຼະ ຂີ່ລົດໄປເມືອງອາດສະພອນນີ້ເນາະ ບ້ານສາວອາລິຕະອີກກໍ 70-80 ກິໂລພຸ້ນວ່າຈັກພີ່ນ້ອງເອີຍ. ໄກແຮງມື້ອື່ນນະ. ໂອ້ ບໍ່ຕ້ອງຟ້າວຂະໜາດນັ້ນກໍໄດ້ຕິບໍ? ສະບາຍດີ ສະບາຍດີປ້າລຸງ ສະບາຍດີປ້າລຸງ. ຕັກນ້ຳໃຫ້ກິນແດ່ຕິ ຄົນລະຈອກເດີ ຊິໃຫ້ເງິນຄົນລະ 10 ພັນ. ໃຫ້ນຳກັນເບິດສອງຫັ້ນແຫຼະ ໃຫ້ຄົນລະ 10 ພັນ. ໂອ້ຍ ເຮືອນອ້າຍເນາະພີ່ນ້ອງ ເຮືອນເມຍອ້າຍ. າແວະກິນນ້ຳ ມາແວະຫຼິ້ນກັບຫຼານຫັ້ນແຫຼະວ່າຊັ້ນຊະ. ມາແລ້ວພີ່ນ້ອງ ພຸ້ນນະ ຕາຮັກບໍ່? ຮະ? ຮະ? ອີຫຍັງເກາະ? ຈະເວົ້າອີຫຍັງ? ຂອບໃຈເດີ. ມາຈອກຕິລິງລິງ. ຂອບໃຈເດີຈ້າ. ເອົາລາງວັນ ມາລາງວັນ. ເອົາ ຊິເມືອອະໄລນີ້? ແມ່ນ ອອກກຳລັງກາຍ. ລົດຖີບຂ້ອຍຊື້ຢູ່ວຽງ ວຽງຈັນພຸ້ນ. ວຽງຈັນ ມັນຕົວໃຫຍ່ ໃຫຍ່ຕົວະ. ອ່ະ ໄປຊື້ຂະໜົມເດີ. ເຮັດຈັ່ງໃດກ່ອນ? ຂອບໃຈ. ເອົາໄປຊື້ຂະໜົມຄົນລະ 10 ພັນ. ບາຍບາຍ. ປັນກັນຄົນລະ 10 ຢ່າໄປຊື້ເລກໃດ. ບໍ່ຢາກຊິໄປຊື້ເລກມາຈັກ. ຊື້ເປັນຢູ່ບໍ່? ຊື້ຂະໜົມກິນເດີ. ຫຼານສາວບ່າວສຸກພີ່ນ້ອງ ມາແວະກິນນ້ຳນຳເພິ່ນ. ບາຍບາຍ ເມືອກ່ອນເດີ. ບາຍບາຍ. ວ້າຍ ເປັນຕາຢ້ານຂະໜາດເດີ. ປາຕິໂຕ ຝາກໄປໃສບັກຈີນໂຕນີ້? ຈີນຫຼືຫວຽດ? ບັກຫວຽດ. ແຊງເປັນຕາຢ້ານຂະໜາດ. ເປັນຕາຢ້ານແທ້ ລົດພວງນີ້. ໄປພີ່ນ້ອງ ຂີ່ກັບບ້ານບາດນີ້. ບັນຍາກາດດີຄັກພີ່ນ້ອງ. ມາປັ່ນລົດຖີບ ຫຼັງຈາກຝົນຕົກບໍ່ມີຝຸ່ນ PM ເນາະ ບັນຍາກາດໂຄດດີເລີຍ. ລົດບໍ່ມີເລີຍພີ່ນ້ອງເອີຍ. ຂຽວເບິດແລ້ວພີ່ນ້ອງ ທຳມະຊາດກໍໄດ້ ຂຽວເບິດແລ້ວ. ວົນໄປວຽນມາຢູ່ນີ້ເນາະ ວິຖີຊີວິດກໍໄດ້ພີ່ນ້ອງເອີຍ ເບິດແລ້ງເບິດຝົນ ເບິດແລ້ງມາຝົນ ເບິດຝົນມາແລ້ງ ຊີ້ແຫຼະ. ດຽວກໍເຖົ້າແລ້ວເນາະ ຊິເຖົ້າແລ້ວ ຊິຮອດ 30 ປີແລ້ວພີ່ນ້ອງ. ມາແຕ່ໃສ? ມາແຕ່ປາກເຊຈ້າ. ມື້ອື່ນຕຽມໂຕໄປສະຫວັນນະມຶງ. ຕີບເພິ່ນໄປປາກເຊ ເອົາແຂ້ວອອກວ່າຕີບ ເພິ່ນໄປເອົາແຂ້ວເພິ່ນອອກຕິຫາ. ຮອດບ້ານແລ້ວພີ່ນ້ອງ ປັ່ນຈັກກະຍານອອກໄປຕອນ 4 ໂມງເນາະ ຮອດບ້ານຈົນມືດ. ພີ່ນ້ອງ ຂົວບ້ານເຮົາ ນ້ຳຂຶ້ນຊິຈຳຂົວແລ້ວເດີພີ່ນ້ອງເອີຍ. ເຫັນບໍ່? ບ່ອນໃດ ບ່ອນທີ່ມັນຫຼຸບນະພີ່ນ້ອງ ດຽວຊິພາໄປເບິ່ງ. ໂອ້ ໂອ້ ເອີ ບ່ອນນີ້ ນ້ຳຊິຈຳຂົວແລ້ວ. ນ້ຳຂຶ້ນພີ່ນ້ອງ ຝົນຕົກສອງມື້. ໂອ້ ໂອ້ ນ້ຳຍັງຂໍ້ດຽວ ຊິຈຸຂົວລະ ອີກໜ້ອຍດຽວເອງພີ່ນ້ອງ. ນ້ຳຈະຖ້ວມຂົວແລ້ວ. ຜູ້ໃດໄດ້ມາໃສ່ໝ້ອງ ຂີ້ເຫີມັນໄຫຼມາຊົນນະເນາະພີ່ນ້ອງ. ອູ້ ປາສາມສີ່ໂຕ ປາຕາຍບໍ່ນີ້ ຫຼືປານີ້? ປາຕາຍ. ປາຍັງຄືຕາຍເຕັມຢູ່ພີ່ນ້ອງ ຫຼືວ່ານ້ຳມັນເປັນພິດ. ອູ້ ມີແຕ່ປາຕາຍເບິ່ງແດ່ ຫຼືວ່າມີຄົນຊັອດປາແລ້ວ ແບບວ່າປາມັນຕາຍມາບໍ່? ຫັ້ນເດ້ພີ່ນ້ອງ ໂຕນັ້ນກໍແມ່ນ. ປາຄືຕາຍຫຼາຍແທ້. ໂອ້ ອູ້ ສະແດງວ່ານ້ຳເປັນພິດມັນໄຫຼມາໄດ້ນີ້ເນາະ ໂຕເຂົາວ່າມີສານປົນເປື້ອນນະ. ເບິ່ງແດ່ພີ່ນ້ອງ ຜູ້ ປາຕາຍເຕັມເລີຍ. ປາ ຜູ້ ມີແຕ່ປາຕາຍ. ອູ້ ປາສຸກຄິດວ່າປາມັນຖືກແນ່ ພີ່ນ້ອງ ມີແຕ່ປາຕາຍ. ເຕັມຢູ່ ມີແຕ່ປາຕາຍໄຫຼມາພີ່ນ້ອງ ເຕັມຢູ່. ເຫັນຢູ່ບໍ່ໄດ້ເນາະ ມັນມືດແລ້ວພີ່ນ້ອງເອີຍ. ໂອ້ ຕົວນັ້ນກໍແມ່ນນະຮະ. ເຕັມມອງເຂົາເຈົ້າເລີຍພີ່ນ້ອງ. ນ້ຳເຊເຮົາປົນເປື້ອນມົນລະພິດບໍ່ນີ້ນະ ຫຼືວ່າເຂົາຊັອດປາແລ້ວມັນຕາຍ ໃຊ້ໄຟຟ້າຊັອດຫັ້ນນະ ແລ້ວກໍເອົາບໍ່ເບິດຈັ່ງຊີ້. ຕົວນັ້ນກໍແມ່ນນະພີ່ນ້ອງ. ນີ້ໆໆ ສ່ວນຫຼາຍມີແຕ່ປາກົດພີ່ນ້ອງ. ນີ້ ທີ່ໄຫຼມານີ້ມີແຕ່ປາກົດເບິດ. ໂອ້ຍ ເຕັມເບິດພີ່ນ້ອງ ພຸ້ນ ມີແຕ່ປາກົດ ອ້ອຍຕ້ອຍມັນໄຫຼມາ. ນີ້ປາກົດກັບປາອີກອັນໜຶ່ງເນາະ. ປາຕາຍພີ່ນ້ອງເອີຍ ເກີດອະໄລຂຶ້ນເນາະ? ໂອ້ ເຕັມເບິດ ມອງແມ່ງ ເຕັມເປັນສາຍຢູ່ເນາະ ປາ. ມາເຮືອນແລ້ວພີ່ນ້ອງ ພໍດີກິນເຂົ້າແລງເນາະ. ອັນນັ້ນ ໄປເອົາຖ້ວຍມາໄປ. ອີແມ່ເຮັດຫຍັງກິນແມ່? ອອມຫອຍຊາຍ. ອອມຫອຍຊາຍ. ສາຍປານ ສະບາຍດີປ້າລຸງນະໄວ້. ໃຊ່ບໍ່ ຫຼືວ່າ ສະບາຍດີປ້າລຸງນະຮະ. ສະບາຍດີປ້າລຸງ ພີ່ນ້ອງ ສະບາຍດີ. ສະບາຍດີເຈົ້າ. ອັນນີ້ອີຫຼ້າຊິເຮັດຫຍັງ? ກິນເຂົ້າ. ກິນເຂົ້າກັບຫຍັງ? ຫອຍ. ແກງຫອຍບໍ່? ກິນເຂົ້າແລງນຳກັນເດີພີ່ນ້ອງ. ສາຍປານ ຍັງໄປອີກຕັ້ງໜຶ່ງ. ຍັງໄປພີ່ລູກ. ຈະບໍ່ກິນດອກ. ແລ່ນມາ ອອກກຳລັງກາຍມາ ອອກກຳລັງກາຍພີ່ນ້ອງ. ແຊບບໍ່ແຊບ. ໄປກິນມື້ເຊົ້າຊະ. ເບິດ. ກິນເຂົ້ານຳກັນເດີພີ່ນ້ອງ. ໄດ້ອອມຫອຍຊາຍ ແລ້ວກະໃສ່ເຫັດເຟືອງບໍ່? ຊີມເຫັດກ່ອນ. ມື້ອື່ນເຮົາຊິເດີນທາງໄປສະຫວັນນະເຂດນະພີ່ນ້ອງ. ຊິໄປຫຼິ້ນບຸນບັ້ງໄຟບ້ານສາວອາລິຕາພີ່ນ້ອງ ເພິ່ນຊວນເນາະ. ເພິ່ນແຊັດມາຊວນມື້ນີ້ລະ ເພິ່ນວ່າຢາກໃຫ້ໄປຫັ້ນນະ. ເພິ່ນກະຊວນສາວຕີບນຳ ບ່າວສຸກກະເລີຍວ່າຊິ ກິນດັບພີ່ນ້ອງ. ເພິ່ນແຊັດມາຊວນວ່າໄປຫຼິ້ນບຸນບັ້ງໄຟຢູ່ອັນບ້ານດົງເຫັນພຸ້ນແຫຼະພີ່ນ້ອງ. ບໍ່ໄດ້ໄປຈັກເທື່ອບໍ່? ເຄີຍໄປຈັກເທື່ອບໍ່? ກໍບໍ່ເຄີຍໄປບຸນບັ້ງໄຟຈັກເທື່ອ. ຫາກບ່າວສຸກບໍ່ຄ່ອຍມັກບຸນບັ້ງໄຟ ຈັກຈັ່ງໃດ ຢ້ານບັ້ງໄຟເນາະ. ຫາກຊິໄປຫຼິ້ນ ພາສາວຕີບເພິ່ນໄປ ເພິ່ນບໍ່ເຄີຍໄປສະຫວັນນະເຂດ. ນ້ອງຈະໄປ ວ່າຊິມັນ ບໍ່ມີໂອກາດບ້າງ ຢາກໄປຢູ່ເນາະ. ເຈົ້າອາລິຕາ ບໍ່ຄືຊິບໍ່ວ່າງຈັກເທື່ອ ບໍ່ມີໂອກາດຈັກເທື່ອ. ບໍ່ສະດວກ. ໄປຫຼິ້ນນຳກັນພີ່ນ້ອງ ໝູ່ຄູ່ກັນເນາະ ຍັງຄືເກົ່າເດີພີ່ນ້ອງ. ມາແລ້ວ ມາແລ້ວ. ຍາມເຫັດປວກອອກ ເລັກນ້ອຍນະ ຍາມເຫັດປວກອອກ ມັນຝົນຕົກແລ້ວເນາະ ເຫັດປວກຫຼາຍ. ບ້ານເຮົາເຫັດປວກຫຼາຍເນາະ. ທາງສະຫວັນນີ້ຄັນຍາມເຫັດປວກອອກນີ້ອອກຫຼາຍໆເລີຍພີ່ນ້ອງ. ຂ້ອຍໄປກວດຄ່າໄຂມັນ ຂ້ອຍມັນສູງຫຼາຍ ເຂົາວ່າບໍ່ໃຫ້ກິນເຂົ້າໜຽວຫຼາຍ ຖ້າເຮົາກິນເຂົ້າໜຽວຫຼາຍ ມັນນ້ຳຕານສູງ. ໄຂມັນນະ ມັນກະເປັນຈັ່ງໃດ ບໍ່ເຫັນຫຸ່ງ. ເປັນໂລກຫົວໃຈ ເປັນໄຂມັນໂອບຕັບໂອບຫຍັງຫັ້ນເດ້. ປັນຫຼາຍໂລກ ເປັນໄວຄັນເຮົາບໍ່ ຕາບໍ? ຄືຈັ່ງວ່າໄປກວດຕາ ໄຂມັນໂອບຕາລະ ກວດຮ່າງກາຍ ກວດສຸຂະພາບ ເຮົາບໍ່ໄດ້ຍິນ ເຮົາເປັນໂລກໄຂມັນຄືກັນແຫຼະ ມັນເຄີຍກິນ ມັນເຄີຍເຂົ້າໜຽວ ເນົ່າເປັນ ແຊບຢູ່ ອ່ອມຫອຍ ປາຕາຍຢູ່ນ້ຳເຊເຕັມຢູ່ ເຫັນຢູ່ບໍ່? ແຕ່ປາກົດຟູລົງໆ ລົງໆ ຕິດຢູ່ຂົວ ບໍ່? ເປັນຫຍັງ? ມັນມີພິດບໍ່? ຫຼືວ່າເຂົາສອດ ມັນຕາຍ ອັນນັ້ນ ຕາຍມາແຕ່ສາລະວັນ ຂາວ ສາລະວັນເປັນຫຍັງ? ຟູເຕັມຢູ່ ມັນແຕ່ປາກົດກັບປາ ມັນນ້ຳຮ້ອນເນາະ ນ້ຳສາລະວັນມັນຕຶກ ແມ່ຄູ ແມ່ຄູ ມັນໂດດ ແມ່ນໂດດທີ່ໂຍກ ຂ້ອຍຄິດວ່າແຕ່ເຂົາສອດແລ້ວເຂົາເອົາໄປເບິດ ຕາຍມາແຕ່ສາລະວັນ ມັນມີແຕ່ເຮືອນເນາະ ເຂົາຈະສອດ ຈະສອດຄືກ່ອນໄດ້ ເພິ່ນປາກົດປາຫຍັງບໍ່? ມັນຈະປາກົດກັບປາຫຍັງ? ປາເຕັມຢູ່ ນ້ຳຂຶ້ນເປັນຕູຂົວ ນ້ຳຂຸ່ນບໍ່? ນ້ຳຂຸ່ນ ຕູຂົວນະ ຂົວບໍ່ໄດ້ດັນຂຶ້ນເນາະ ດັນຂຶ້ນບໍ່ໄດ້ດອກເນາະ ຄວາມນ້ຳມັນຂຶ້ນ ນ້ຳມາແປັບດຽວກໍດັນ ແຕ່ອັນນີ້ກໍໄດ້ ຊິຈູລະ ມັນຂຶ້ນມາໄດ້ເນາະ ມັນມີໝາກ ກໍມັນສູງ ຢືນບໍ່ເຖິງ ຢືນບໍ່ເຖິງຈະໄດ້ນ້ຳເຕັມລະ ຕອນນີ້ມັນຊິໄດ້ ມັນຊິເລີ່ມເຖິງຢູ່ແລ້ວ ຂະໜາດມັນໄຫຼ ໄຫຼແຮງຈະເຮັດຫຍັງ ນ້ອງ ມື້ອື່ນຊິເດີນທາງຕອນປະມານທ່ຽງໆເນາະ ແຕ່ວ່າ 9 ໂມງ 10 ໂມງຊິອອກເດີນທາງ ຮອດສະຫວັນນະເຂດກໍປະມານບ່າຍໂມງ ຄັນຕ່ອຍກົດເນາະ ຈະຮອດບ້ານສາວອາລິຕາກໍໜ້າຈະແບບ 4-5 ໂມງພຸ້ນລະເນາະພີ່ນ້ອງ. ບ້ານສາວອາລິຕາຫ່າງຈາກອັນເຊໂນ ສະຫວັນນະເຂດກໍ 60-70 ກິໂລເນາະ ແຕ່ວ່າທາງມັນດີພີ່ນ້ອງ ມັນເປັນທາງໄປທາງອັນນັ້ນຫວຽດນາມເດ້ ມັນເປັນທາງດີນະ ມັນເປັນຖະໜົນນັ້ນນະ ເຂົາເຮັດໃໝ່ບໍ່? ເຂົາເຮັດທາງນັ້ນນະ ແບບທາງໄປຊ່ອງເມັກຫັ້ນນະ ໂອ້ ແຕ່ວ່າມັນໜາກວ່າຊ່ອງເມັກເທົ່າໃດເທົ່າ ຄັກແລ້ວເຮີ້ຍເນາະ ເມັກມັນເປັນລົດບັນທຸກພວກ ຫາກຈັກເພຈັກປີດຽວນີ້ ບໍ່ໄດ້ໄປຕັ້ງແຕ່ພຸ້ນແຫຼະ ວ່າສຸກໄປລ່າສຸດກໍແຕ່ຕອນພຸ້ນແຫຼະເນາະພີ່ນ້ອງ ແຕ່ດົນແລ້ວລະ ໄປບ້ານສາວອາລິຕາ ໄປບ້ານສາວອາລິຕາ ໄປບ້ານອ້າຍເຕີມນັ້ນແຫຼະ ເພາະວ່າທາງດຽວກັນເນາະພີ່ນ້ອງ ໃກ້ກັນຢູ່ບໍ່ ກັບບ້ານບໍ່? ບໍ່ໄກ ໄປບ້ານອ້າຍເຕີມກໍອີກ 40 ກິໂລຈາກບ້ານອາລິຕາ ທາງມັນດີ ຂັບລົດແປັບດຽວກໍຮອດ ກັນເຂົາເທເນາະ ບ້ານດຽວກັບອັນນັ້ນ ສາວພອນຮະ ບ້ານໃກ້ໆກັນ ບ້ານໃຜ? ບ້ານບໍ່ ບ້ານອາລິຕາຮະ ອາລິຕາບໍ່? ໃກ້ກັນເນາະ ໃກ້ໆກັນ ບ້ານສາວພອນບໍ່ແມ່? ບ້ານຜົວອີກໍ ແມ່ນບໍ່? ກໍໃສ? ກໍນີ້ ກໍນີ້ແຫຼະ ບ້ານດຽວກັບບ້ານສາວພອນຫະ ມາເອົາເມຍຢູ່ນີ້ນະ ຜູ້ໃດກໍອີກໍ ເຂົາຄືເປັນເດືອນເນາະ ມາບ້ານບໍ່? ອີເພາະ ມັນມາບ້ານຢູ່ກັບປີໃໝ່ ມັນກໍເມືອໄປໄທອີກແລ້ວ ແມ່ນບໍ່? ໜ້າຕາເປັນແນວໃດ? ໜ້າຕາຄືອີເພາະ ແມ່ນບໍ່? ເຂົາຈະມາຢື້ເນາະ ໂຕກໍອ້ວນໆຄືອີເພາະ ອີກໍ ອີເພາະ ມັນກໍມາເນາະ ມັນເອົາຜົວເດ້ເນາະ ອີກໍ ເພາະກໍຄືກັນ ເພາະນະ ນະ ຜ່ານມາຢູ່ ມາອັນນີ້ກໍມາເບິດ ອີເພາະ ອີເພາະ ອີເພາະກໍເມືອບໍ່? ຜົວເບິດຫຍັງ ມີແຕ່ເຖົ້າກາຍກັບຫຼານເຍອະໆ ໄປຫາເຮືອນເດີ ເຈົ້າປຸ້ມກິນ ເຮັດລວມມັດ ເຈົ້າເຮັດຈ້ະ ເຈົ້າບໍ່ເຫຼືອເນາະ ມັນເປັນງານຕຸກ ຍາມກາງຄືນປິດໄຟດອກນີ້ເລີຍແມ່ ເປີດກາງຄືນເອົາ ໄມ້ມັນເຂົ້າຫ້ອງເພິ່ນເດ້ ບໍ່ຈັກຊິມີກິນ ບໍ່ຈັກຂຽດນະ ເກີດຄັບ ເວລາມັນຖຽງກັນນະ ເອົາເບິດແລ້ວຊິຄຸນຊິອັນນັ້ນ ໂອ້ ເປັນຂາດ ໄກ່ດອກ ໄກ່ດອກນີ້ ໂອ້ຍ ຢູ່ກັບພື້ນ ພີ່ນ້ອງ ເຈີກັນໃໝ່ຄລິບໜ້າເດີ ສະບາຍ ບາຍບາຍນະ ບາຍບາຍ ມື້ອື່ນເຮົາເດີນທາງພີ່ນ້ອງ ຊິພາພີ່ນ້ອງໄປຫຼິ້ນບ້ານສາວລິຕາ.